ຈັກແຜ່ນນີ້? ບໍ່ໄດ້ນັບໄດ້ລູກເອີຍ. ບໍ່ທັນໄດ້ນັບບໍ່? ໂດຍ. ໄປມື້ວານເດ້ ມື້ວານຊ່າງບໍ່? ຊ່າງເພິ່ນໄປກັບ ອໍ ນ້ອງໄມ້ເດ້ ກັບ ບ່າວເຈັດ. ໂອ້ ເອົາມາມື້ໜຶ່ງບໍ່ໄດ້ນັບ ເອົາເບີ ບໍ່ໄດ້ນັບ. ແຕ່ນີ້ມານີ້ເດ້ບັດນີ້. ບັດແຕ່ນີ້ ບັດນີ້ ແຕ່ນີ້ມານີ້ນີ້ ມັນໄລ່ເຖິງຮອດບົນນອກ ມັນຈະ ເອີ ຮອດນອກຫັ້ນເລີຍ. ເອີ 6 ແມັດ 6 ແມັດ 6 ແມັດ 5 ຄູນ 6. 5 ຄູນ 6 ຄູນ 6. ເອີ 5 ຄູນ 6. ຖ້າເປັນໄປໄດ້ມີແຕ່ອັນນີ້ຕັດອອກມານີ້ ແລ້ວບັດແລ້ວຫັ້ນເພິ່ນເອົາຄວັນມາບາກເອົາ ບາກ ຖ້າຈະອອກເບິດນີ້ມັນບໍ່ອອກ ມັນບໍ່ອອກດອກເບິດນີ້ນີ້. ນີ້ ນີ້ ໄມ້ຕົວນີ້ກັບຕົວນີ້ໃຫຍ່ ເບິ່ງແກະ ມັນເປັນ ມີແຕ່ປາດຕົວນີ້. ເລິກເດ້ບ່າວ ເລິກອີ່ຫຼີ ມີນີ້ຫາກຕົວນີ້ ມັນໃຫຍ່. ເອີ ຊ່ຳມັນອອກຕົວນີ້ກ່ອນນີ້ນະ ຊ່ຳມັນແກ້ໄຂຕົວນີ້ນະ ບັດແລ້ວຕົວນີ້ຫັ້ນ ໃຫ້ລາວປາດ ເອົາຈັກສະຕິນປາດຊື່ໆ ຖ້າຊິໄງ່ອອກເບິດ ບໍ່ເບິດ ມັນບໍ່ອອກດອກ. ແມ່ນ. ເອີ ມັນບໍ່ເບິດ. ຄວາມໝາຍຂອງລາວຫັ້ນ ບໍ່ຢາກໃຫ້ເຕັງຕົວຫາກຕົວນີ້ ຍັງຊິເອົາອອກນະ. ບໍ່ໄດ້ດອກ. ບໍ່ໄດ້ດອກ. ຈະອອກບໍ່ໄດ້ ມັນຕິດເຮືອນແຫຼະ. ເອີ ຄົນມັນເປັນຫຍັງນີ້? ຊອຍໝາກແຕງ. ນ້ອງແຕງ. ໂດຍ. ຊິເຮັດຫຍັງນະບັດນີ້? ຊິເຮັດຫຍັງກິນ? ຕຳໝາກແຕງ. ໂດຍ. ອໍ ກິນເຂົ້າເຊົ້າແລ້ວບໍ່? ຍັງ. ຍັງບໍ່ທັນກິນ. ແມ່ນ. ອໍ ທາງຊ່າງເພິ່ນເດ ເຄີຍກິນແລ້ວບໍ່? ກິນແລ້ວ. ອໍ ແຕ່ວ່າພວກນ້ອງນີ້ຍັງ. ໂດຍ. ກະດີໃຈບໍ່? ເດືອນໃກ້ຊິແລ້ວເດີນີ້ເດີ. ດີໃຈ. ຄວາມຝັນຂອງນ້ອງເພິ່ນ ພີ່ນ້ອງ ນ້ອງໃໝ່ ແລະກະນ້ອງນ້ອຍ ພີ່ນ້ອງເນາະ. ເປັນຄວາມຝັນ ຊິໄດ້ບ້ານໃໝ່ ທີ່ເຫຼືອກໍແມ່ນ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ຕອນເຊົ້າ ກະບໍ່ເຊົ້າແດ່ແລ້ວພີ່ນ້ອງ ກະຊ່ວຍແດ່ນະປານນີ້ ເພາະວ່າກະທ່ຽງ ຊິຮອດທ່ຽງກະຍັງບໍ່ທັນຮອດດອກ ປະມານ 9 ໂມງພີ່ນ້ອງເອີຍເນາະ. ແຕ່ວ່າທາງເມື່ອກີ້ມາບໍ່ທັນພີ່ນ້ອງເອີຍເນາະ ທາງຫວຽດເພິ່ນມາສົ່ງສັງກະສີເນາະພີ່ນ້ອງເນາະ ເພາະວ່າມື້ວານນີ້ທາງບ່າວເຈັບເພິ່ນສັ່ງພີ່ນ້ອງເອີຍເນາະ ແລ້ວກະເພິ່ນມາສົ່ງມື້ເຊົ້ານີ້ພີ່ນ້ອງເອີຍເນາະ. ທາງບ່າວໂກເອງກໍມາບໍ່ທັນເນາະພີ່ນ້ອງເນາະ. ແຕ່ວ່າ FC ກໍໜ້າຈະເຫັນແລ້ວເນາະພີ່ນ້ອງເນາະ ວ່າສີຫຍັງ ໜ້າຈະແມ່ນສີຕະໝູ ຫຼືວ່າສີກາເຟນັ້ນເອງພີ່ນ້ອງເອີຍເນາະ. ແຕ່ວ່າບໍ່ທັນຮູ້ວ່າຈັກແຜ່ນເນາະ ບໍ່ທັນຮູ້ ດຽວເຮົາຊິໄປນັບ. ແຕ່ວ່າ FC ບາງຄົນກໍໜ້າຈະຮູ້ແລ້ວເນາະວ່າຈັກແຜ່ນ ບາງທີ FC ທາງບ່າວໂກຍັງບໍ່ທັນຮູ້ກໍມີເນາະພີ່ນ້ອງເນາະ. ແລ້ວກະຊິເບິ່ງວ່າມັນຖືກຈັກແຜ່ນ ແລ້ວກະເພາະວ່າບ່າວເຈັບເພິ່ນໜ້າຈະຈ່າຍລຽບຮ້ອຍເລື່ອງງົບເລື່ອງຫຍັງເນາະພີ່ນ້ອງເນາະ. ທີ່ເຫຼືອຍັງແປ້ນແອ້ມ ຫຼືວ່າໄມ້ສະຫຼະພີ່ນ້ອງ ກະມີງົບມາແລ້ວເນາະພີ່ນ້ອງເນາະ ຈຳນວນໜຶ່ງເນາະພີ່ນ້ອງ ທາງບ່າວໂກພີ່ນ້ອງເນາະ. ເບິ່ງຊິຊື້ແປ້ນບໍ່ ຫຼືວ່າຊິຊື້ໄມ້ສະຫຼະ ກະຊິຖາມລາຄາມື້ນີ້ເລີຍ ໜ້າຈະໄປມື້ນີ້ເລີຍ ໄປຖາມລາຄານຳພີ່ນ້ອງເນາະ ເພາະວ່າມີງົບຈຳນວນໜຶ່ງນຳບ່າວໂກພີ່ນ້ອງເອີຍເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ເປີດພາບມາມື້ນີ້ກະຖືວ່າກະເຊົ້າແດ່ຈັກໜ້ອຍໜຶ່ງເນາະພີ່ນ້ອງເນາະ. ມາມື້ນີ້ກະຖືວ່າປະມານ 9 ໂມງແລ້ວເນາະ. ໂອເຄ ມັນອັນນີ້ຊື່ໆ. ມື້ນີ້ກະຖືວ່າມາເຊົ້າແດ່ຈັກໜ້ອຍໜຶ່ງເນາະພີ່ນ້ອງເນາະ. ແຕ່ວ່າກະບໍ່ທັນ ຫວຽດເພິ່ນມາສົ່ງສັງກະສີເນາະພີ່ນ້ອງເນາະ. ນີ້ເຮືອນຊານບ້ານຊ່ອງພີ່ນ້ອງເອີຍເນາະ. ມື້ນີ້ກະມາກັບບ່າວມິກຄືເກົ່າພີ່ນ້ອງເອີຍ. ຜູ້ຖືກ້ອງໃຫ້ເຮົາ. ສະບາຍດີເດີ. ສະບາຍດີພີ່ນ້ອງເອີຍ. ຖືວ່າ ສອງຄົນ ສອງຄົນເນາະມື້ນີ້ເນາະ. ບ່າວຊາຍເພິ່ນຍັງບໍ່ທັນມາພີ່ນ້ອງເອີຍ ບ່າວຊາຍເພິ່ນ ໜ້າຈະມາຈັກໜ້ອຍພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າງົບນຳບ່າວໂກກະມີຈຳນວນໜຶ່ງນະພີ່ນ້ອງເນາະ ມີຈຳນວນໜຶ່ງ ສົມທົບຊື້ແປ້ນແອບ ຫຼືວ່າໄມ້ສະຫຼະ ໄມ້ສະຫຼະ ໜ້າຈະແມ່ນໄມ້ສະຫຼະນີ້ແຫຼະພີ່ນ້ອງເອີຍ ໂຕມັນງ່າຍກວ່າເນາະພີ່ນ້ອງ. ມີຈຳນວນໜຶ່ງ ໂຕໃດມັນພໍກໍຊິເອົາຊ່ຳງົບເຮົາມີກ່ອນພີ່ນ້ອງເອີຍເນາະ. ແລ້ວກໍຊິໃຫ້ອ້າຍຊ່າງເພິ່ນແທກເລີຍເດ້ ຢ່າງມີຈຸດເປັນຕອນ ຫຼືວ່າໄມ້ແປ້ນ ຫຼືວ່າໄມ້ສະຫຼະບໍ່ຫັ້ນນະ ເພາະວ່າເຮົາຍັງບໍ່ທັນໄດ້ຮູ້ຮູບຊົງຂອງເຮືອນໄດ໋ນີ້. ບໍ່ທັນໄດ້ຮູ້ວ່າເປັນຈັ່ງໃດຈັ່ງໃດ ຈັກແຈັກຈັກ. ມື້ວານເຮົາກໍຂຶ້ນໄປຢູ່ ມື້ວານນີ້ ຮູບຊົງຂອງເຮືອນ. ຖືໄປພີ່ນ້ອງເອີຍ ມາເບິ່ງສັງກະສີ. ມື້ນີ້ຍັງບໍ່ທັນມີຫຍັງໃຫ້ຊ່າງເພິ່ນເລີຍ ມັນຈັກໜ້ອຍພຸ້ນແຫຼະພີ່ນ້ອງ. ນີ້ ສັງກະສີ ທັງສັງກະສີແບບວ່າຕັບໝູເລີຍ ຫຼືວ່າສີກາແຟນັ້ນເອງພີ່ນ້ອງເອີຍ. ນີ້ຈັກແຜ່ນນີ້ ອັນນັ້ນ ພໍ່ນ້ອງນ້ອຍຊື່ອີ່ຫຍັງລະ ລືມຊື່ລະ ຊື່ທິດບໍ່ ແມ່ນບໍ່? ໃຜ? ພໍ່ນ້ອງນ້ອຍຫັ້ນນະ. ແມ່ນ. ເອີ້ນລາວແດ່ຫັ້ນ ມາພີ້ເດ້. ໂອ້ ມານີ້. ເອົ້າ ສະບາຍດີ ສະບາຍດີ ສະບາຍດີ. ຈັກແຜ່ນນີ້? ບໍ່ໄດ້ນັບໄດ້ລູກເອີຍ. ບໍ່ທັນໄດ້ນັບບໍ່? ໂດຍ. ໄປມື້ວານນີ້ ມື້ວານຊ່າງບໍ່? ຊ່າງເພິ່ນໄປກັບ ອໍ ນ້ອງໄມ້ເດ້ ກັບ ບ່າວເຈັດ. ໂອ້ ເອົາມາມື້ໜຶ່ງບໍ່ໄດ້ນັບ ວ່າເອົາເບີທາງເດີເພິ່ນ ບໍ່ໄດ້ນັບບໍ່ນີ້? ນີ້ ຄິດວ່ານັບນຳເພິ່ນແດ່. ບໍ່ໄດ້ນັບແລ້ວ ແນວວ່າມັນໄດ້ໝູ່ສັ່ງນີ້ກໍບໍ່ ພໍ່ກໍຂາດ ບໍ່ໄດ້ນັບນຳນະ ເພາະວ່າ ມັນຊິນັບຈັ່ງໃດເປັນ ຂາຍນຳ ມີແຕ່ນາງຂາຍ. ຮະ? ມີແຕ່ນາງຂາຍ ຂາຍຄລິບເຂົ້າມາ. ອໍ ໄມ້ຖ່າຍ ນ້ອງໄມ້ຖ່າຍ. ຈັກແຜ່ນນະ ຖ້ານ້ອງໄມ້ມາພຸ້ນແຫຼະ. ລາວຍັງໄປໃສນີ້? ໄປເອົາອັນນັ້ນນະ ໄປເອົາເຄື່ອງ ໄປເອົາເຄື່ອງ. ບັດຖ້ານ້ອງລາວມາພຸ້ນແຫຼະ ຈຶ່ງຊິໄດ້ຮູ້ວ່າຈັກແຜ່ນນີ້. ແຕ່ວ່າ ໂອ້ຍ ມັນນັບກໍຍາກເດີ ນີ້ໄດ້ບໍ່? ຈິງໆແລ້ວໄປຖາມນາຍຊ່າງຫັ້ນແຫຼະ ມັນຕົວເລກມັນເທົ່າໃດ ມັນຖືກເປັນເຂົາເວົ້າກັນວ່າ ສອງ ເພາະວ່າເຮົາເອງກໍບໍ່ຮູ້ແລ້ວ ສາມ ວ່າໃນລາຍການຂອງບ່າວເຈັດລູກຫັ້ນນະ ສີ່ ຫ້າ ແຕ່ວ່າໝົດສ່ຳນີ້ບໍ່ ມັນພໍສ່ຳນີ້ບໍ່ ກໍບໍ່ຮູ້. ຫົກ ໂອ້ ມັນນັບບໍ່ໄດ້ດອກນີ້ ເຈັດ ປະມານ 30 ປາຍເລີຍ. ຍັງມື ເບິ່ງເພິ່ນອັນນັ້ນໄດ້ບໍ່? ບໍ່ໄດ້ດອກ. ໄດ້ນະ ມັນໜັກເດ້. ນີ້ຖາມຊ່າງເພິ່ນແຫຼະ ຊ່າງເພິ່ນຮູ້. ນີ້ຕົ້ນຊາກມັນນີ້ ຊ່າງພຸ້ນແຫຼະພຸ້ນ ກົບໄມ້. ນີ້ກົບໄປ ຜູ້ນີ້ບໍ່? ອໍ ໄດ້ ຜູ້ຢູ່ເທິງພຸ້ນບໍ່? ຈຳນວນລາຍການ ບໍ່ກໍທຳເຈັດມັນກໍໄດ້ ລູກເຈັດ ເພື່ອວ່າລາຍການມັນມີໄດ້ຈຳນວນເຈົ້າໄດ້. ເຂົ້າໃຈຢູ່ດອກ ຂະໜາດນີ້ ມັນເອົາຕາມຄັນໄດກັນນີ້ ຍາກແຫຼະ ມັນ ມີແຕ່ໄດ້ຍິນບ່າວເຈັດວ່າຄື 9 ລ້ານ. ໂຕທີ່ລູກມັນເອົາຕົວນີ້ບໍ່ ເອົາເຂົ້າໃນ ເພິ່ນກໍມີບິນຕິ. ມີບິນມີຫຍັງຂ້າງໃນແຫຼະ ເອົາສ່ຳນີ້ ເພາະວ່າສັງກະສີແມ່ນວ່າຜູ້ໃຫຍ່ທາງບ່າວເຈັບເພິ່ນເນາະ ພີ່ນ້ອງເນາະ ແລ້ວກະທາງບ່າວໂກແມ່ນວ່າ ແຕ່ວ່າບໍ່ທັນຮູ້ວ່າຊິພໍຫຼືບໍ່ ງົບທີ່ເພິ່ນໃຫ້ມານີ້ ຊື້ໄມ້ສະຫຼານີ້ ແຕ່ມື້ນີ້ແຫຼະຊິໄປເບິ່ງເລີຍ ຊິໄປຖາມເລີຍ. ມີແລ້ວເນາະ ໄມ້ສະຫຼາຢູ່ນີ້ນີ້ ນຳຫວຽດນີ້ ມີບໍ່? ບໍ່ ບໍ່ໄດ້ຖາມ. ຊິເອົາໄມ້ສະຫຼາບໍ່ແອມ? ຊິເອົາໄມ້ແປ້ນ ໄມ້ແປ້ນ ໄປອີງຕາມຄວາມສະດວກຂອງລູກ ຕາມເພິ່ນໃຊ້ເອົາ ເອົາແປ້ນ ເອົາ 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 ແຕ່ວ່າ ມ້ສະຫຼານັ້ນແຫຼະ ມັນງ່າຍ ສະຫຼາ. ຖ້າເບິ່ງຢູ່ ຄັນວ່າເອົາແປ້ນກໍຄືເພິ່ນເວົ້ານະ ຕາມຄວາມສະດວກຂອງລູກ. ເຈົ້າບໍ່ໄດ້ຖາມບໍ່ ຫຼານເຈົ້າ ຜູ້ທີ່ເພິ່ນມາສົ່ງມື້ນັ້ນ ແປ້ນແຜ່ນໜຶ່ງເທົ່າໃດ ເພິ່ນໄລ່ໃຫ້ເຈົ້າ? ກໍມັນຕົກຢູ່ ຄືແຜ່ນໜຶ່ງກໍຍາວນະ. ແຜ່ນໜຶ່ງກໍມັນຕົກຢູ່ ສົ່ງມື້ນັ້ນນີ້ ມັນຄື 90 ພັນແຫຼະ. ແຜ່ນໜຶ່ງຫັ້ນບໍ່? ໄມ້ສະຫຼາ ບໍ່ຮູ້ລະ ໄມ້ສະຫຼາຈັກແຜ່ນໜຶ່ງຕົກ ແມັດ ແປ້ນອັນນີ້ນີ້ເດ້. ຂ້ອຍເອົານຳລາວຫັ້ນ ຈຳນັ້ນ ເຮືອນນີ້ຈັກແມັດຄູນຈັກແມັດ? ເຮືອນນີ້ຈັກແມັດຄູນຈັກແມັດ? ໄປຈັ່ງຊີ້ນີ້ ໄປຈັ່ງຊີ້ຈັກແມັດໄປພຸ້ນ? ແຕ່ນີ້ໄປພຸ້ນນະ. ໂຕນີ້ມັນສູງ 6 ແມັດໂຕນີ້ ແຕ່ວ່າ ແຕ່ນັ້ນໄດ໋ ນັ້ນນະ ຕັດອອກນີ້ມັນຕົກຢູ່ປະມານ 5 ແມັດ. 5 ແມັດ. 5 ແມັດປາຍນະ ໂຕນີ້ກໍນີ້ ນີ້ 5 ແມັດ 50 ນີ້ມັນສູງ 50 ເດ້. ອໍ ແມັດ 50. ບັດແຕ່ນີ້ມານີ້ເດ້ບັດນີ້? ບັດແຕ່ນີ້ ບັດນີ້ ແຕ່ນີ້ມານີ້ນີ້ ມັນໄລ່ເຖິງຮອດເບື້ອງນອກ ມັນຈະ ຮອດນອກຫັ້ນເລີຍ. 6 ແມັດ. 6 ແມັດ. 6 ແມັດ. 5 ຄູນ 6. 5 ຄູນ 6. 5 ຄູນ 6. ແຕ່ວ່າ ຈັກແລ້ວບັດນີ້ 5 ຄູນ 6 ເຮືອນລະ 5 ຄູນ 6 ບັດນີ້ເຫັນ ເຈົ້າໄມ້ສະຫຼາ ຫຼືວ່າໄມ້ແປ້ນ. ໃຊ້ດິນໄດ້ບໍ່? ບໍ່ໄດ້ຂຸດ ແມ່ນີ້ຕັ້ງຕົວນີ້ບໍ່ໄດ້ຂຸດ. ແຕ່ນີ້ນີ້ໄປພຸ້ນຄືເຄິ່ງກັນນະເນາະ ນີ້ຫົກ. ໄມ້ສະຫຼາກໍ 4 ແມັດນະ. ແມ່ນບໍ່? ຄັນວ່າແປ້ນກໍລົມກັບເພື່ອນກໍບໍ່ຍາກດອກ ໂທລົມມັນມີເບີເພື່ອນປະຕູນັ້ນ ເພິ່ນກໍເຮັດສົ່ງມາເປັນປະຈຳເລີຍ. ເຕັມລົດ ເຕັມລົດ ແລ້ວກໍບັນຫາຕົວວ່າຄຸນນະພາບ. ໄມ້ສະຫຼາງາມ ພາບມັນຈະຖືກມອດກິນ ແລ້ວກໍໄດ້ຍິງຕາມນັ້ນແຫຼະ ມັນຍາກ. ໄມ້ສະຫຼາ ພໍມີງົບຈຳນວນໜຶ່ງນຳຂ້ອຍ ແຕ່ວ່າຍັງບໍ່ທັນໄດ້ໄປເອົາດອກ ເງິນນັ້ນຍັງຢູ່ອັນນີ້ຢູ່ ທະນາຄານຢູ່. ມື້ນີ້ມາເຊົ້າແດ່ເດ້ ບັດນີ້ຊິເຂົ້າໄປຖາມທາງຊ່າງເພິ່ນຢູ່ນີ້ນະ ເພິ່ນໜ້າຈະມີດອກ ໄມ້ສະຫຼານຳເພິ່ນ ນຳຫວຽດນີ້ ໜ້າຈະມີ. ເພິ່ນມີຄົບເບິດ. ແຕ່ວ່າພໍ່ຊື້ມື້ນັ້ນນັ້ນ ຊື້ນຳຫັ້ນມາຂອງມີເປັນຕັບເປັນແກັດໂລດ. ໄມ້ສະຫຼາຫັ້ນບໍ່? ໄປຖາມຢູ່ຫັ້ນກໍໄດ້. ຕອນນັ້ນມັນຕົກຢູ່ຕັບໜຶ່ງ ມັນໄດ້ສີ່ແຜ່ນເນາະ ສີ່ແຜ່ນມັນກໍຕົກຢູ່ 340,000. 340,000 ແຜ່ຕັບໜຶ່ງຫັ້ນບໍ່? ຕົວສີ່ແຜ່ນຫັ້ນ. ສີ່ແຜ່ນ. ແລ້ວກໍຊິເອົາຕາມງົບນັ້ນກ່ອນ ໄມ້ສະຫຼານະ ແລ້ວຈຶ່ງເບິ່ງອີກ. ຖ້າວ່າເງິນມັນພໍກໍເອົາໄມ້ສະຫຼາ ຖ້າເງິນມັນພໍໄມ້ແປ້ນກໍເອົາໄມ້ແປ້ນຫັ້ນນະ ແຕ່ງາມກໍໄມ້ສະຫຼາແຫຼະງາມ. ເກົ່າດອກ ຕົ້ນໜອງໄມ້ໜອງໜ້ອຍນະ ກໍບໍ່ວ່າຊິເກັບຕົ້ນນ້ຳມັນເນາະ ຕາມງົບປະມານໃຫ້ເຈົ້າເອົາ ທຳເອງ ໄດ້ນ້ຳມັນແລ້ວ ພໍ່ກໍປະໄປກ່ອນ ແລ້ວໂຈະໄປກ່ອນ ຕາມຫາ. ເພາະວ່າຍັງໄປເທື່ອລະຂັ້ນຕອນນັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່ານ້ອງໃໝ່ນ້ອງນ້ອຍເພິ່ນຍັງໄປເອົາເຄື່ອງເພິ່ນບໍ່ ຢູ່ຈຸລານີ້ຕິບໍ່? ແມ່ນແລ້ວ ມັນເພິ່ນມາແລ້ວ ເອົານ້ຳມັນແດ່ ເອົານ້ຳມັນມາຂາຍແມ່ນບໍ່? ໂດຍ. ອໍ ມັນນີ້ຊື້ແຕ່ພຸ້ນແລ້ວມາຂາຍຢູ່ນີ້ເນາະ. ແລ້ວຂາຍບໍ່ໄດ້ ລາວກໍພໍໄດ້ຂາຍຢູ່ເດ້ພີ່ນ້ອງເອີຍ. ມື້ວານນີ້ຍັງເຫັນພໍໄດ້ຂາຍ ເພາະວ່າມັນຫ່າງຈາກປ້ຳເດ້. ປ້ຳກໍແມ່ນຢູ່ ເວລານ້ຳມັນໄຟດັບກໍໄດ້ຂາຍຢູ່. ແມ່ນ ໄຟດັບ ແລ້ວກະ ແກ້ໄຂເລັກນ້ອຍນະ. ກາງຄ່ຳກາງຄືນມີບໍ່ຄົນມາປຸກຊື້ເອົາ? ມີ ມີ. ມີເດ້ ເວລາກາງຄືນ. ອາໄສເວລາກາງຄືນນີ້ແຫຼະ. ຊິຫຼາຍກໍບໍ່ມີເງິນໃນເງິນ ຮັບຈ້າງລະບາຍນີ້ກໍ ບໍ່ໄດ້ແກ້ໄຂກາງຄ່ຳກາງຄືນນີ້ແຫຼະພີ່ນ້ອງເອີຍເນາະ. ແກ້ໄຂກາງຄ່ຳກາງຄືນ ແລ້ວກະຊ່ວງໄຟດັບນີ້ ປ້ຳໃຫຍ່ນີ້ເອົາມາບໍ່ໄດ້ເດ້ ປ້ຳໃຫຍ່ນີ້ເປັ່ງເອົາມາບໍ່ໄດ້ ຕ້ອງໄດ້ໃຊ້ໄຟ ມີແຕ່ປ້ຳຫຼອດນີ້ແຫຼະ ເຂົາເອີ້ນປ້ຳຫຼອດແຕ່ກີ້ ເຫັນ FC ເພິ່ນວ່າປ້ຳຫຼອດ. ປ້ຳນ້ອຍ ປ້ຳອິ້ວ. ປ້ຳອິ້ວ ແຕ່ວ່າທາງເຮົາປ້ຳອິ້ວ ທາງໄທ ບໍ່ໄດ້ໃຊ້ແລ້ວ ປ້ຳກອກມັນກະເພແລ້ວ ກໍໄດ້ໃຊ້ແຕ່ໃສ່ແກ້ວເອົາ. ອໍ. ເພາະວ່າມັນຊິປາກະປ້ຳກໍຢ້ານເຂົາຂີ້ລັກມັກແງະນະ. ຄູ່ມື້ມັນຫຼາຍ ບໍ່ໄດ້ກໍຕ້ອງໃຫ້ໄດ້ ເພາະວ່າ ເຮົາກໍບໍ່ໄວ້ວາງໃຈ ກໍເລີຍບໍ່ໄດ້ນຳໃຊ້ ມີແຕ່ໃສ່ໂຊຊື່ໆ ໃຫ້ມັນ ພຽງແຕ່ວ່າ ແມ່ນ ໃຫ້ເຂົາເຈົ້າເຫັນເນາະ ລຸ້ນໃໝ່ ລຸ້ນໃໝ່ໄດ້ເຫັນພີ່ນ້ອງເອີຍເນາະ. ມັນເປັນ ບາງຄົນກໍບໍ່ຮູ້ຈັກຊ້ຳແດ່ແມ່ນຫຍັງຫັ້ນ ຜູ້ເກີດປີ 2000 ແບບວັດທະນະທຳເກົ່າ ຄືວ່າເປັນແບບນັ້ນນະ ຈຳພວກເກີດປີ 2016 17 ນີ້ ພະຍານບໍ່ຈັກຊ້ຳ ບໍ່ຈັກປ້ຳ ປ້ຳອີ່ຫຍັງອີ່ຫຍັງຫັ້ນ. ໂອ້ ຢູ່ນີ້ເລີຍໄດ້ລູກເອີຍ. ນີ້ມາເບິ່ງ ດີມົກດີໃຈທາງ FC ເພິ່ນ ມາເບິ່ງທາງນີ້ ເສົາໂສ້ເປັນບ່ອນນີ້ເລີຍ ຕາແລກກໍຢູ່ຫັ້ນລະ ຈັກສະຕິນບາດ ຈັ່ງໃດ ບາດແລ້ວ ຖ້າຖືກນັ້ນ ຈັກ ອັນນັ້ນ ໃຊ່ຈັກ ລູກຊາຍເພິ່ນເດ້ ມັນຊິເຮັດເອງບັດເດ້ ບັດໜຶ່ງຊິຂຸດອອກດິນ ຫຼືວ່າຕັ້ງຊະນີ້ເລີຍບໍ່? ເປັນບໍ່? ບໍ່ເປັນບໍ່? ບໍ່ເປັນກໍຕ້ອງເອົາຈັກປາດນີ້ ຈັກປາດ ເສົາໂສ້ຖືກຢູ່ບ່ອນນີ້ເລີຍ ໄດ້ເສົາໂສ້ຈ້ະ. ຄັນຕັ້ງກໍເຮົາບາກພຽງໆເອົາ ຕັ້ງເລີຍ ຕອກຕະປູໃສ່ເລີຍ. ນີ້ເຮົາຍັງຊິຈູດເດ້ ຈູດແລ້ວຊິໄງອອກ ບໍ່ໃຫ້ມີຫຍັງຂອງ ໂອ້ ຍັງຈູດໄງອອກໃຫ້ ມາປາດ ຂຶ້ນມາປາດເບິ່ງຫັ້ນນັ້ນ ພະຍານເລື່ອງຈູດນີ້ຊິຍາກແຫຼະ ຈະຈູດ ມີແຕ່ວ່າເອົາຈັກສະຕິນມາບາດກ່ອນ ແລ້ວກະບັດແລ້ວຈຶ່ງໄດ້ ຈຶ່ງຊິຄ່ອຍງະອອກ. ເອົາຈັກສະຕິນມາງະອອກ ເອົາຈັກສະຕິນມາປາດໄວ້ຫົວໜ້າເອີຍ ເອົາວຽກແລ່ນ ເອີ ໄປເຈີເຈົ້າ ໄປເຈີຫຍັງ ໃຫ້ຢືມຈັກສະຕິນເຂົານະ ມາຈູດ ຄວັນນຳ ຈູດໄວ້ ຈູດກະບໍ່ໄໝ້ເບິດນັ້ນນີ້ ກົກອັນນັ້ນເນາະ ມາ ແມ່ນບໍ່? ແລ້ວກໍໝາກລຳໄຍ ຈັກສະຕິນໂມລິງນະ. ໂອ້ຍ ຂອງແທ້ເດ້ນີ້ ແມ່ນເບິດເລີຍ. ຂວານສັບ ໂອ້ ສັບຊິ ໂອ້ໂຫ ໄດ້ແຕ່ນີ້ແຫຼະ ແມ່ນຄືບ່າວນີ້ລະບໍ່? ຊື່ເສົານັ້ນເນາະ. ມີແຕ່ນີ້ເນາະ. ບໍ່ ຄັນມັນບາດໄດ້ ປາດເບິດນີ້ເລີຍ ປາດເບິດນີ້ເລີຍ ເອົາອອກເລີຍ ຈັ່ງນັ້ນກໍລາວຊິເອົາອອກຢູ່ແລ້ວຫັ້ນນະ ປາດມັນອອກໄປເລີຍ ມິດເລີຍຄັບ ໂຕໄມ້ໂຕເສົາໂສ້ ເອີ. ອີຫຍັງ? ຈັກສະຕິນ ຂຶ້ນໄປເບິ່ງ ມາຊິເອົາເລີຍ ມີກະແຈໄດ໋ ຕ້ອງມີກະແຈ. ເພາະວ່າອັນນີ້ເຂົາອອກບໍ່ໄດ້ດອກລະ ໄດ້ ຄັນອອກໄດ້ກໍມີແຕ່ເອົາລົດຟອດມາຕຳ ມາຕຳກັບໂຕນີ້ ກໍຢ້ານຄັນໄດໂຕນີ້ ອອກ ຖ້າເປັນໄປໄດ້ມີແຕ່ອັນນີ້ຕັດອອກມານີ້ ແລ້ວບັດແລ້ວຫັ້ນເພິ່ນເອົາຄວັນມາບາກເອົາ ບາກ ຖ້າຈະອອກເບິດນີ້ມັນບໍ່ອອກ ມັນບໍ່ອອກດອກເບິດນີ້ນີ້ ນີ້ ນີ້ ໄມ້ຕົວນີ້ກັບຕົວນີ້ໃຫຍ່ເບິ່ງແກະ ມັນເປັນ ມີແຕ່ປາດຕົວນີ້ ເລິກເດ້ບ່າວ ເລິກອີ່ຫຼີ ມີນີ້ຫາກຕົວນີ້ ມັນໃຫຍ່. ເອີ ຊ່ຳມັນອອກຕົວນີ້ກ່ອນນີ້ນະ ຊ່ຳມັນແກ້ໄຂຕົວນີ້ນະ ບັດແລ້ວຕົວນີ້ຫັ້ນ ໃຫ້ລາວປາດ ເອົາຈັກສະຕິນປາດຊື່ໆ ຖ້າຊິໄງອອກເບິດບໍ່ເບິດ ມັນບໍ່ອອກດອກ. ແມ່ນ ເອີ ມັນບໍ່ເບິດ. ຄວາມໝາຍຂອງລາວຫັ້ນ ບໍ່ຢາກໃຫ້ເຕັງຕົວຫາກຕົວນີ້ ຍັງຊິເອົາອອກນະ. ບໍ່ໄດ້ດອກ ບໍ່ໄດ້ດອກ ຈະອອກບໍ່ໄດ້ ມັນຕິດເຮືອນແຫຼະ. ເອີ ຖ້າຈະປາດໄດ້ ມັນປາດນີ້ເລີຍ ປາດນີ້ເລີຍໃຫ້ເພິ່ນ ຈະໃຫ້ເພິ່ນກັບຕົວນີ້ປາດອອກໝົດຄືເກົ່າຫັ້ນແຫຼະ. ແຂງແລ້ວເນາະ ແຂງແລ້ວ ອັນນີ້ຍັງບໍ່ແຂງ ມີແຕ່ຝານີ້ ຕົວນີ້ບໍ່ແຂງ ຕົວນີ້ ນັ້ນແຫຼະ ກໍດຽວນີ້ແຂງ. ອັນນີ້ພໍເຮົາໄປອັດເມື່ອວານນີ້ ລືມເອົາ ເນີ້ຍ ພໍເຮົາໄປອັດບັດກໍໄດ້ ເພາະວ່າເຮົາຊິເທໃຫ້ມັນອົມເລີຍ. ອໍ ກໍໄດ້ລະນະ ລົງນີ້ ມັນກໍຢູ່ຄືເກົ່າຫັ້ນແຫຼະ ເນາະ ເຮົາໄປອັດມັນເນາະ. ເດ້ ເຈາະໄດ້ຢູ່ ເອົາຈຽງມາເຈາະມັນ ອອກຢູ່ດອກ ສ່ຳໃດສ່ຳໜຶ່ງ ຢູ່ຊິຊະ. ນ້ອງເບິ່ງລູກເດ້ນີ້. ບໍ່ ຖ້າເອົາຈັກເອົາ ເອົາຈັກເອົາ ຍັງຊິປາດຫຼາຍ ຍັງຊິປາດຫຼາຍ ຈັ່ງໃດ ຈັ່ງໃດເຈົ້າກໍຕ້ອງໄດ້ໃຊ້ຈັກເບິດນະ ຈະຊິອອກເງົາມັນເບິດບໍ່ ມັນບໍ່ເບິດ ມັນຄາໃສ່ເຮືອນໄດ້ອີກນີ້ ຄາໃສ່ຕີນຕົວນີ້ອີກນີ້ ປາດອອກມັນເລີຍ ມີແຕ່ປາດ ຊ່ຳມັນພຽງ ຊ່ຳອັນນັ້ນໄດ້ ເຮົາຕັ້ງເສົາໄດ້ ຄັນຊິເອົາອອກເບິດນີ້ ຕົວນີ້ມັນຕ້ອງສູນແຫຼະ ສູນເບິດ ເພາະເງົາມັນລົງມານີ້ເດ້ ເພາະວ່າເງົາມັນເຂົ້າພຸ້ນ ພຸ້ນ ຮາກມັນ ທາງໃນພຸ້ນ ເອົາ ເອົາ ໃຫ້ຕັດຈະເປັນຕິ ໃຫ້ຕັດເປັນ ໃຫ້ຕັດ ໃຫ້ຕັດ ໂອ້ ສະຕາດອັນນີ້ ນີ້ ເອົາດິນອອກ ຈະບາດຕຳນີ້ນີ້ ຍັງແຕ່ບ່ອນນີ້ ຖ້າປາດໄດ້ນີ້ ປາດນີ້ເລີຍນີ້ ມານີ້ເລີຍນີ້ ມານີ້ ມານີ້ນີ້ ເອົາອອກເລີຍພວກນີ້ນີ້ ມີເຫຼັກມີຫຍັງໄປໃສ່ ເລື່ອຍຄ່ອຍຟັງ ເຫຼັກ ເຫຼັກ ເຮົາຮູ້ຢູ່ດອກ ຄືທີມຕິກເຫຼັກ ເຫຼັກໜ້າຈະບໍ່ມີ ຫີນນີ້ໜ້າຈະບໍ່ແນ່ ແມ່ນ ເອົາແຕ່ນີ້ຊະ ເອົາແຕ່ນີ້ກະໂອເຄລະ ເອົາແຄ່ ນີ້ຈະໄດ້ນັ້ນເວີຍ ພໍຕັດຈັ່ງໃດກໍຕັດຢູ່ແລ້ວ ຕັດອອກເບິດ ຈັ່ງໃດກໍຕັດອອກເບິດແລ້ວນີ້ ນີ້ ນີ້ ຕັດໃຫ້ມັນພຽງນີ້ນະ ກໍເທົ່ານັ້ນ ຕັດໃຫ້ມັນພຽງໃຫ້ລາວເລີຍ ຕັດຕົວນີ້ເລີຍ ອ່ະ ໃສ່ນ້ຳມັນເດີ ຢ່ານ້ຳມັນບໍ່ຕ້ອງໄປຕະຄ່ອຍໃສ່ ນີ້ບໍ່ ໃສ່ນ້ຳມັນ ເອົາໃສ່ນ້ຳມັນອອກ ນ້ຳມັນ ຕັ້ງ ນີ້ບໍ່ ບໍ່ມີກໍມາໃສ່ເລີຍ ມັນຈະໄປໄຖນ້ຳມັນ ຫຼາຍ ອັນມານ້ຳມັນ ນັ້ນແລ້ວຈັກ ນີ້ ໂອ້ຍ ລະວັງໃນໂຕມັນ ຖືກດິນເດ້ ມາຍົກແດ່ ບັດຫາໄປຈັກເດຊິຕິດ ໂອ້ ມີນ້ຳມັນເນາະ ກວດແລ້ວບໍ່ນ້ຳມັນ ນ້ຳມັນ ນ້ຳມັນ ວ່າຕິ ນ້ຳມັນນີ້ບໍ່ ມາໃສ່ ຄົນມາໃສ່ບໍ່ ບໍ່ໄດ້ ໂອ້ ໄດ້ຢູ່ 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 ຈັກເບິ່ງ ໄດ້ບໍ່ ບໍ່ ເຂົາຈັກຊິໃຫ້ ຈັກໂຕໃດມັນງ່າຍເອົາມາແລ້ວໂຕໃດ ບໍ່ຕ້ອງຊິຕິດ ຈັກລູກແລ້ວ ຊິໃຫ້ຈັກລູກຈັກກໍ ມັນມີແລ້ວນະ ເບົານັ້ນໄປໃສ່ ຈັກພໍກະໜຸ່ມກໍມີ ມັນບໍ່ເປັນ ມັນຕາຍ ໄປແລ້ວ ເຮັດບັດນີ້ ດຶງວ່າວຕິ ນີ້ ເອົາອັນນີ້ດັນມັນເລີຍ ມັນບໍ່ພໍ ແລ້ວໜ້ອຍນ້ຳມັນຫັ້ນ ໄມ້ຢູ່ຫັ້ນ ໃສ່ມັນດຳ ມັນດຳເດ້ ນີ້ນະ ຢອດໃສ່ໂລດ. ເອົາໃສ່ນ້ຳມັນອີກກໍພໍ ໃສ່ນ້ຳມັນແລ້ວກໍມັນແຂງເດ້ ເອົາແລ້ວ ເອົາມາ ເອົາມາ ແຂງຫາຍເດ້ ມາເບິ່ງ ມັນລົງ ຕື່ມນ້ຳມັນກ່ອນ ຕື່ມນ້ຳມັນກ່ອນ. ອັນນັ້ນມັນແອດຊັງກ່ອນ ໄມ້ ອັນນັ້ນມັນແອດຊັງມາແດ່. ໂຍນໃສ່ໝູ່ ໂຍນໃສ່ໝູ່ ເອົາມາໃສ່ເບິ່ງ ໂອ້ຍ ໂອ້ ດີໝົດລໍລີ ຖ່າຍຄລິບແລ້ວບໍ່ ກໍຊິບອກ ໂຕນັ້ນແຫຼະ ເອົາມານີ້. ຈັກອັນນີ້ມັນບໍ່ໄດ້ປົນຕິນ້ຳມັນ ອັນນີ້ຊິບອກ ບໍ່ຮູ້ແຫຼະ ປົນ ປົນ. ຫັ້ນໃສ່ເລີຍຫັ້ນ. ວ່າຄືຊອກລີ້ນຈັບເອົາ ມັນຕີຂ້ອຍເລີຍ ມັນບໍ່ລີ້ນໄປເທື່ອໃໝ່ລີ້ນ. ມັນພົ້ນເທົ່າໃດ ມັນໃສ່ບໍ່ຈັກ ບໍ່ເຫັນແຕ່ນ້ຳພົ້ນ ມັນຕ້ອງໃສ່ 5,000 ນີ້ ບໍ່ ສອງຝາຕົວນີ້ກໍໄດ້ ມັນພົ້ນບໍ່ ເອົາ ນີ້ຈະໄດ້ກຳໃສ່ຊູມັນຈັກໜ່ອຍ ຂະໜາດໃດ ລີ້ນເປັນໄປວ່າໄດ້ ລີ້ນດຳເດ້ ລີ້ນດຳໃສ່ຊູ ເປັນຢາ ມີສະບາຍຍັງ ລີ້ນດຳ ນີ້ ປາກເງົາມັນ ໂອ້ ເນາະ ນີ້ລີ້ນດຳ ມັນເດ້ຢູ່ໃນອັນນັ້ນກະລາງຫັ້ນ ນາງ ຢູ່ກະລາງ ເຮົາຈະເລືອກເອງຢູ່ຫັ້ນແຫຼະ ມີສອງ ນ້ຳມັນອີ່ຫຍັງ ນ້ຳມັນແດງ ມັນລາ ມັນລາ ແດງຄືກັນເລີຍ ອີເຈົ້າບໍ່ໄດ້ໃສ່ຢູ່ຫັ້ນບໍ່? ບໍ່ແລ້ວ ບໍ່ໂປ່ງ ມັນບໍ່ໂປ່ງ ກໍໂປ່ງເອງຫັ້ນແຫຼະ ເບິ່ງບໍ່ລີ້ນມື້ນີ້ກ່ອນ ຢູ່ກະລາງບໍ່? ຫັ້ນໄດ້ຢູ່ກະລາງ ເຈົ້າກໍເປີດເບິ່ງໄວ້ໂຕໃດມັນດຳກວ່າໂຕນັ້ນເຈົ້າ ມີດອກຢູ່ຫັ້ນຢູ່ຕົກ ໂຕໃດຂາວຫັ້ນບໍ່ແມ່ນເນາະ ບໍ່ໄດ້ໂຕເຂົາປ່ຽນໃໝ່ ມັນກໍຍັງເຫຼືອງຍັງຫັ້ນນະ ກວດສີຟັນມາໄດ້ໜ້ອຍນັ້ນ ເອົາບໍ່? ຮະ? ເອົາບໍ່ວະ? ຮະ? ເປະ ແລ້ວກໍໂທເອົາລົງ ອອກເລີຍ ນ້ຳຕີນເດ້ ສຽງດັງຟັງຊັດເລີຍບາດນີ້ ຖ້າບໍ່ເຮັດລູກເອີຍເຈົ້າ ບໍ່ຈັກທາງຊ້າຍທາງຂວາໝົດ ກຳລັງຕີ ໂອ້ ຈັກເພິ່ນກຳລັງຕີບໍ່? ຈັກຂ້ອຍຢູ່ເຮືອນຫັ້ນ ໄດ້ບໍ່? ມີບໍ່? ຮະ? ຈັກເຈົ້າ ມີບໍ່? ມີຢູ່ດອກ ພຸ້ນກໍປະຢູ່ເຮືອນແຕ່ພຸ້ນ ອໍ ໃຄອອກນ້ຳປາຈັ່ງນີ້ ໃຄລົດປາ ເອີຍ ມາຂ້າມຊິໃສ່ຕົ້ມປານີ້ກໍຍັງບໍ່ທັນເມືອຮອດເຮືອນ ເບິ່ງ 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 ເອົາ ເຮັດ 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 ໂອ້ຍ ໃຫ້ພໍ່ເຮົາເຮັດ ຕ່າງ ຫາຍໃສ່ກະຕຸກກ່ອນເລີຍເດ້ ເອົາມາປາຕົວນັ້ນ ຍັງບໍ່ລອດເດີ ເອົາຕີກ່ອນນະ ຕົວມັນ ຕົວເບັນນີ້ ເຮັດ ຕົວນີ້ ໂອ້ ຕົວນັ້ນກ່ອນບໍ່? ບັດແລ້ວຕົວນັ້ນນະກໍປາດເລີຍ ປາດອອກເລີຍກໍໄດ້ ປາດພຽງ ຊະມັນພຽງ ຖ້າຈະຂຸດເງົາມັນຂຸດບໍ່ໄດ້ດອກ ມັນພວກໝາກຂາມຢູ່ແລ້ວ ຫ້ອງແກ່ມັນ ພະຍານາມັນອອກຕົວນີ້ນະ ຢາມັນອອກລົດປາດເລີຍ ອອກເລີຍ ອອກເລີຍ ໂອ້ ພະຍາຕົວນີ້ຕິ ຊິອັນນະພາດເສ ໜ້າຜາກບໍ່? ອັນນັ້ນແຈ້ກໍມີ ແຈ້ຈັນ ໂຕໂຊ ວ່າເພິ່ນຮຽນນີ້ນະ ຂ້ອຍຢ້ານ ເຂົາບອກໃຫ້ຫັນເຂົ້າອີກ. ຈັດໄປ ບ່າວມິກເພິ່ນ. ສາມສີ່ຄົນແລ້ວເດ້ ຊິໄດ້ຢູ່ບໍ່? ມັນບໍ່ປ້ຳນະ ເຮົາເບິ່ງ ກະບິນ ຄັນມັນປ້ຳໃຫ້ລົດມັນຂຶ້ນ ເຮົາເອົານິ້ວ ຕີສັງກະສີ ບໍ່ປ້ຳ ແຕ່ວ່າຍັງບໍ່ທັນມຸງດອກ ມັນເປັນແລງ ເພາະວ່າຕອນນີ້ເພິ່ນຍັງຊິເຮັດບັນໄດຢູ່ ປີນຂັ້ນໄດຢູ່. ຈັກກໍບໍ່ໄດ້ອັນນີ້. ຈະຜ່າຕັດເບິ່ງມັນຊິ ຄົນມັນເປັນເນາະ ເອົາໄມ້ເປັນເນາະ. ນ້ຳມັນມັນບໍ່ຄວ່ຳເນາະ. ບາດນີ້ ໂອ້ຍ ມືດແທ້ພີ່ນ້ອງເອີຍ. ໂອ້ ມື້ນີ້ ສະບາຍດີໄວ້. ສະບາຍດີ. ໂອ້ຍ ສະບາຍດີເດີບ່າວໂຄ. ໂດຍ ສະບາຍດີໃຫຍ່ເພິ່ນແດ່. ເອົາຕີນໄມ້ນັ້ນແຫຼະ. ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ FC ຝັ່ງໄທ ແລະ ຝັ່ງລາວ ຫຼື ຕ່າງປະເທດ ກໍສະບາຍດີ ແລະ ສະຫວັດດີ. ກຳລັງເຮັດຫຍັງນີ້? ກຳລັງຊອຍໝາກແຕງ. ຊອຍໝາກແຕງ. ໂດຍ. ຊິເຮັດຫຍັງນະບັດນີ້? ຊິເຮັດຫຍັງກິນ? ຕຳໝາກແຕງ. ໂດຍ. ອໍ ກິນເຂົ້າເຊົ້າແລ້ວບໍ່? ຍັງ. ຍັງບໍ່ທັນກິນ. ແມ່ນ. ອໍ ທາງຊ່າງເພິ່ນເດ ເຄີຍກິນແລ້ວບໍ່? ກິນແລ້ວ. ອໍ ແຕ່ວ່າພວກນ້ອງນີ້ຍັງ. ໂດຍ. ພີ່ນ້ອງ ຕອນນີ້ກະຊິຮອດທ່ຽງແລ້ວເດ້ນີ້ ເຮັດໃຫ້ຊ່າງເລີຍເດີ. ໂດຍ. ເຮັດຫຍັງໃຫ້ຊ່າງກິນມື້ນີ້? ບໍ່ທັນຮູ້. ຮະ? ເຮັດເລີຍໃຫ້ຊ່າງກິນນີ້? ທອດໄຂ່. ທອດໄຂ່ກໍໄດ້. ທອດໄຂ່ແດ່ ດຽວຂ້ອຍຊິໄປຊື້ຊີ້ນໝູມາໃຫ້ເດີ. ໂດຍ. ຜັກມີບໍ່? ຜັກກາດເຈົ້າ? ບໍ່. ບໍ່ມີບໍ່? ມີຜັກກາດ ຜັກຊູຫຍັງມາຕົ້ມຄືມື້ວານນະ ຕົ້ມໃຫ້ຊ່າງເພິ່ນ. ຊອຍຕໍ່ເລີຍຜັກນັ້ນນະ. ພໍແລ້ວບໍ່ສ່ຳນັ້ນ? ຕຳຫຼາຍໆໂລດ ໃຫ້ຊ່າງກິນແດ່ ເພາະວ່າເຂົາກໍໜ້າບໍ່ທັນໄດ້ກິນເຂົ້າດອກມັ້ງ ກິນເຂົ້າທ່ຽງເດ້. ໄດ້ຈັກໂມງນະ ເບິ່ງກ່ອນ ຮອດ 11 ໂມງແລ້ວມື້ນີ້. ໂອ້ 10 ໂມງກວ່າແລ້ວພີ່ນ້ອງເອີຍ. ປ້າ 10 ໂມງປາຍແລ້ວ. ນັ້ນກໍວ່າທ່ຽງ ກິນເຂົ້າກິນນ້ຳແລ້ວພີ່ນ້ອງເອີຍ. ເອື້ອຍຈະໄປໃສ ເອື້ອຍຈະ? ໄປວຽກ. ໄປວຽກ. ໂດຍ. ຈັກໜ້ອຍລະມາບໍ່? ແມ່ນ. ນັ້ນລະກໍມາ. ນ້ອງເຈົ້າຜູ້ໜຶ່ງໄປໂຮງຮຽນບໍ່? ໂດຍ. ນ້ອງສຸດາ ບໍ່ແມ່ນ ນ້ອງທິບ ທິບພະສຸດາ ທິບພະສຸດາ ນ້ອງເພິ່ນ ພີ່ນ້ອງເອີຍ ນ້ອງຫຼ້າເພິ່ນ. ອັນນີ້ເປັນຜູ້ທີສອງ ຜູ້ກົກແມ່ນວ່ານ້ອງໃໝ່ ເປັນໜຸ່ມນ້ອຍ ພີ່ນ້ອງເອີຍເນາະ. ທາງຊ່າງເພິ່ນກຳລັງເຮັດອັນນັ້ນຢູ່ ເຮັດໝ່ອງຕີນຄັນໄດຂຶ້ນເຮືອນ ພີ່ນ້ອງເອີຍເນາະ. ແລ້ວຕີນຄັນໄດກໍມື້ແລງພຸ້ນແຫຼະ ພີ່ນ້ອງເອີຍເນາະ ໜ້າຈະໄດ້ມຸງ. ບາງທີກໍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ ແລ້ວກໍຊິໄປຊື້ຊີ້ນໝູແດ່ເນາະ ພີ່ນ້ອງເນາະ ຊື້ຊີ້ນໝູມາໃຫ້ນ້ອງເພິ່ນເຮັດກິນໃຫ້ທາງຊ່າງເພິ່ນເດ້. ໂຕນີ້ຊິຕຳມາບໍ່? ຊິຕຳມາໝາກແຕງບໍ່? ໂດຍ. ຕຳໝາກແຕງພີ່ນ້ອງເນາະ. ບາງທີບ່າວໂກກໍ ແລ້ວນີ້ກໍຊິໄປຊື້ຊີ້ນໝູແດ່ພີ່ນ້ອງ ແລ້ວກໍຊິເຂົ້າໄປຖາມຜ້າແອ້ມນັ້ນນະ. ຈັກຊິເອົາໄມ້ແປ້ນ ຈັກຊິເອົາໄມ້ສະຫຼະແອ້ມ. ຖ້າເບິ່ງຕາມງົບ ເພາະມີງົບນຳບ່າວໂກມີຈຳນວນໜຶ່ງພີ່ນ້ອງເນາະ ທີ່ງາມກໍໄມ້ສະຫຼະນັ້ນແຫຼະ. ມາ ເປີດພາບມາທາງນີ້ກະນີ້ແຫຼະ ບ່ອນລາວຊິເຮັດຫ້ອງນ້ຳພີ່ນ້ອງເອີຍເນາະ. ອັນນີ້ກະເປັນຄອກໝູ ຫຼືວ່າທາງເທິງແມ່ນວ່າຄອກເລົ້າເຂົ້າ ພີ້ ຕິດກັບເຮືອນລາວເລີຍພີ່ນ້ອງ ບ່ອນນີ້ ພີ້ ກອງລ່າງ ກອງລ່າງກໍຖືວ່າສູງພີ່ນ້ອງນະ ສູງດີ ເປະເລີຍ ສູງດີ ພໍດີພໍໄດ້ນັ່ງຢູ່ລຸ່ມນັ້ນພີ່ນ້ອງເນາະ ນັ່ງຢູ່ກອງລ່າງ ເບິ່ງທາງເຂົາຄືກັນພີ່ນ້ອງ ເຫັນບໍ່ ເບື້ອງນັ້ນ ພໍໄດ້ນັ່ງກອງລ່າງຫຍັງຫັ້ນນະ ເພາະວ່າບາງເດືອນຍາມແລ້ງ ມັນກໍຊິຮອດພີ່ນ້ອງ ຢູ່ບ້ານຂອງນ້ອງນີ້ ຍາມແລ້ງມັນຊິຮອດ ຍາມຝົນມັນກໍຊິອັນນັ້ນຄືກັນ ມັນຊິໜາວຄືກັນແຫຼະພີ່ນ້ອງເນາະ. ຊ່ວງນີ້ກໍຊິຮອດລະດູແລ້ງແລ້ວພີ່ນ້ອງເອີຍ ຕົ້ນໄມ້ຕົ້ນຕອກກໍເລີ່ມຈະບໍ່ມີໃບແລ້ວເດ້ ຫຍ້າຍັງເລີ່ມແຫ້ງເລີ່ມຫຍັງແລ້ວພີ່ນ້ອງເອີຍເນາະ. ນີ້ ຂຸມວິດ ຫຼືວ່າຫ້ອງນ້ຳຂອງພວກນ້ອງນັ້ນເອງພີ່ນ້ອງເອີຍ ບ່ອນນີ້ ມັນຄອກໝູ ພຸ້ນຄອກໝູນ້ອງນ້ອຍຢູ່ພຸ້ນ ນີ້ເປັນຄອກໝູຂອງແມ່ຍ່າເພິ່ນ. ມາ ບັດນີ້ໃຫ້ນ້ອງເພິ່ນມາ ອັນນີ້ແຫຼະພີ່ນ້ອງເອີຍເນາະ ເອົາ ເອົາຕິດໄມແດ່ບັດນີ້. ຈັກໂມງມື້ເຊົ້ານີ້ ເຂົາມາສົ່ງໄມ້ນີ້ ປະມານ 8 ສັງກະສີນີ້ 8 ໂມງ. ໂດຍ. ນ້ອງຮູ້ບໍ່ວ່າຈັກແຜ່ນ? ບໍ່. ບໍ່ໄດ້ນັບບໍ່? ບໍ່ຮູ້. ຫຼືວ່າເຈົ້ານັບນຳຫວຽດ ບໍ່ໄດ້ນັບບໍ່? ບໍ່. ຈັກຄົນເຂົາມາສົ່ງ? ສອງ. ສອງຄົນ. ໂດຍ. ໄມ້ ສັງກະສີ ມັນກໍບໍ່ແຈ້ງປານໃດພີ່ນ້ອງ ມັນມືດ ເພາະວ່າຕາເວັນມັນຈະສ່ອງ. ຄິດວ່ານ້ອງນັບນຳເຂົາ ນ້ອງບໍ່ໄດ້ນັບບໍ່? ບໍ່ ມານີ້ເຂົາລົງໃກ້ຊິແລ້ວແຫຼະ. ນ້ອງເຂົ້າມາແຕ່ລວມ. ເຂົາລົງໃກ້ຊິແລ້ວແລ້ວພີ່ນ້ອງເອີຍເນາະ. ໄມ້ ແບບວ່າໄມ້ສັງກະສີ. ຄິດວ່າຈະນັບນຳເຂົາ ກະດີໃຈບໍ່? ເຮືອນໃກ້ຊິແລ້ວເດີນີ້ເດີ. ດີໃຈ. ຄວາມຝັນຂອງນ້ອງເພິ່ນພີ່ນ້ອງ ນ້ອງໃໝ່ ແລະກະນ້ອງນ້ອຍພີ່ນ້ອງເນາະ. ຄວາມຝັນຊິໄດ້ບ້ານໃໝ່ ທີ່ເຫຼືອກໍແມ່ນຊິອັບເດດນຳກັນນຳພີ່ນ້ອງເນາະ. ກໍຄິດວ່າ ທຳອິດກໍຄິດວ່ານ້ອງເພິ່ນນັບນຳຊ່າງເພິ່ນ ເພາະວ່າໄດ້ຍິນພໍ່ເພິ່ນວ່າ ພໍ່ຈະວ່າຖ່າຍຄລິບບໍ່? ຖ່າຍ. ຄິດວ່າຈະນັບ ສັງກະສີບໍ່ໄດ້ນັບນຳເຂົາຊ້ຳ. ບາດນີ້ພີ່ນ້ອງເອີຍ ເອົາກົບອອກກ່ອນບາດໜຶ່ງ. ເມື່ອກີ້ນີ້ແດດພີ່ນ້ອງເອີຍເນາະ ທັງແດດ ແລ້ວກະເລີຍໃສ່ກົບພີ່ນ້ອງເອີຍເນາະ. ມື້ນີ້ກະທາງບ່າວໂກກະຢູ່ກັບນ້ອງໃໝ່ນຳພີ່ນ້ອງເນາະ ຜູ້ທີ່ວ່າເພິ່ນໄປນຳຊ່າງມື້ວານນີ້ພີ່ນ້ອງເນາະ ໄປນຳຊ່າງ ແລ້ວກະໄປເອົາສັງກະສີ ຫຼືວ່າໄປເບິ່ງ ໄປເລືອກສັງກະສີພີ່ນ້ອງເອີຍເນາະ. ເພິ່ນກະເອົາສີຕາໝູ ຫຼືວ່າສີກາແຟນັ້ນເອງພີ່ນ້ອງເອີຍເນາະ. ທາງບ່າວໂກເອງກະບໍ່ມີຫຍັງມາກມາຍ ກະມາອັບເດດນຳພີ່ນ້ອງເນາະ. ມານີ້ ອວຍພອນຜູ້ໃຫຍ່ໄວ້ ເວົ້າຕາມຂ້ອຍເດີ. ໂດຍ. ຈັ່ງໃດກໍອວຍພອນຜູ້ໃຫຍ່ທຸກທ່ານ. ຂໍອວຍພອນຜູ້ໃຫຍ່ທຸກທ່ານ ຈົ່ງມີແຕ່ຄວາມສຸກ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ຄວາມຈະເລີນ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ໃຫ້ໄດ້ດັ່ງສົມປາດຖະໜາ ໄປໃສມາໃສ ໄປໃສມາໃສ ໄປຮອດຈອດເຖິງ ໄປຮອດຈອດເຖິງ ມີຄົນຮັກຄົນຫອມ ມີຄົນຮັກຄົນຫອມ ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ ພ້ອມຄອບພ້ອມຄົວ ສາທຸ ສາທຸ ນ້ອງເນາະ. ບັດນີ້ກະທາງບ່າວໂກກະຊິຈົບຄລິບກ່ອນນຳພີ່ນ້ອງເນາະ ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ແລະເຈີກັນ EP ໜ້າ ຫຼືວ່າຄລິບຕໍ່ໆໄປຂອງບ່າວໂກເນາະພີ່ນ້ອງເນາະ. ບາຍບາຍ.